ໄຟແດງຢູ່ ເຮົາກໍຍັງບໍ່ທັນໄດ້ໄປ. ນີ້ ໄຟຂຽວຢູ່ຊັ້ນດອກ ແຕ່ເຂົາເຈົ້າກໍຍັງພາກັນຫຼັງມາ ເຮັດໃຫ້ເຮົາອອກໂຕຍາກ. ໂອ້ຍ ເອົາ ທ່ານຜູ້ຊົມ ນີ້ຖືວ່າເຮົາມາອັບເດດເບິ່ງເຂດເສດຖະກິດພິເສດບຶງທາດຫຼວງເນາະ. ດົນນານສົມຄວນເຕີບໄປໄດ໋ ເຮົາບໍ່ໄດ້ມານີ້. ດຽວນີ້ເບິ່ງດູວ່າເພິ່ນປ່ອຍເສັ້ນທາງ ເພິ່ນເຮັດແລ້ວລະບໍ່ ເສັ້ນທາງເຟສ ມາຕັ້ງແຕ່ຝັ່ງເບື້ອງນັ້ນເນາະເຈົ້າ ມາຈາກເບື້ອງນັ້ນ ເຂດເບື້ອງນັ້ນ ຈັກຊື່ບ້ານຫຍັງບໍ່ໄດ້ ລືມລະ. ນີ້ກໍຄືເຂດ ເຮົາມາຈາກທາງເສັ້ນທາງດອນກອຍເນາະ ເຂົ້າມາ ກໍຈະປະມານນີ້ເຈົ້າ. ເຂດເສດຖະກິດພິເສດບຶງທາດຫຼວງໃນປີ 2025 ໃກ້ຈະຮອດປີ 2026 ແລ້ວເນາະ. ເຮົາເຫັນນຳກັນກໍຈະປະມານນີ້. ນີ້ກໍຖືວ່າເປັນອາພາດເມັນ ເປັນຄອນໂດທີ່ເພິ່ນສ້າງມາ. ຈຸດນີ້ກໍແມ່ນສູນການຄ້າຂອງເພິ່ນເນາະ. ສະນັ້ນເຮົາກໍມາເບິ່ງເສັ້ນທາງທີ່ເພິ່ນເຮັດເນາະ. ບໍ່ໄດ້ມາດົນເຕີບເດ້ ແອດມິນນີ້ ຢູ່ໃກ້ໆຢູ່ ເຮົາບໍ່ໄດ້ມາ. ຊ່ວງໜຶ່ງກໍພໍດີຄາແດ່ ມີງານກິລາແຫ່ງຊາດແດ່ ແລ້ວກໍງານອື່ນໆ. ສຳລັບເສັ້ນທາງທີ່ຈະເຂົ້າໄປທາງເບື້ອງໃນນີ້ຍັງເທື່ອເດີເຈົ້າ. ເຮົາເຫັນວ່າເພິ່ນກຳລັງ ບໍ່ແມ່ນກຳລັງແຫຼະ ເພິ່ນເອົາໃສ່ໄວ້ໃຫ້ເນາະ ໃນໄລຍະຊົ່ວໂມງການກໍ່ສ້າງບຶງທາດຫຼວງ ເພິ່ນບໍ່ໃຫ້ເຂົ້າໄປນະ. ກໍຢ່າຊິຝ່າຝືນດອກ ເຫັນລົດຄັນໜຶ່ງຈອດຢູ່ຫັ້ນ ກໍຢ່າຊິໄປ ເພິ່ນຫ້າມຢ່າໄປເນາະ. ຍົກເວັ້ນທີ່ກໍລະນີພິເສດ ປະມານນັ້ນເຈົ້າ. ເຮົາກໍຕ້ອງມາທາງເວັ້ນເນາະ ກໍດີ ມາທາງນີ້ ເຮົາກໍມາອັບເດດເບິ່ງ ມີຫຍັງແດ່ທີ່ສ້າງຂຶ້ນໃໝ່. ແຖວນີ້ກໍຍັງບໍ່ທັນເຫັນມີຫຍັງຫຼາຍເນາະເຈົ້າ ນອກຈາກທີ່ວ່າແມ່ນເປັນບ່ອນພັກອາໄສຂອງກຳມະກອນກໍ່ສ້າງເນາະ ວິຊາການພາກສ່ວນກໍ່ສ້າງເຂດເສດຖະກິດພິເສດຢູ່ນີ້ເນາະເຈົ້າ. ອັບເດດມື້ນີ້ລ່າສຸດວັນທີ 13 ເນາະ 13 ທັນວາ 2025. ສິ່ງທີ່ເຮົາເຫັນຜ່ານມານີ້ກໍເຫັນແລ້ວເທື່ອໜຶ່ງເນາະ ກ່ຽວກັບເລື່ອງການໃສ່ດອກໄຟນີ້ ເສົາໄຟຕົ້ນໄຟນີ້ຖືວ່າໃສ່ແລ້ວ ກາງຄືນນີ້ກໍຊິແຈ້ງສະຫວ່າງດີຢູ່ເນາະ ເສັ້ນນີ້. ໂອເຄ ແລ້ວເຮົາກໍຈະໄປຕໍ່ ຈະອອກໄປພຸ້ນແຫຼະ ອອກໄປທາງເສັ້ນທາງຊິອອກໄປດ້ານຫຍັງເກາະ ດົງຄຳຊ້າງ ວ່າຫຍັງພຸ້ນແຫຼະ ປະມານນັ້ນແຫຼະເນາະ. ເສັ້ນທາງນີ້ມັນຕັດໄປໄດ້ເດ້. ຊື່ໄປນີ້ກໍຍັງແມ່ນເດີເຈົ້າ ເຂດເສດຖະກິດພິເສດບຶງທາດຫຼວງ ເສັ້ນທາງໃຫຍ່ທີ່ເຮົາເຫັນໄປນີ້ກໍຍັງແມ່ນຢູ່ຄືເກົ່າ ແຕ່ເຮົາຈະບໍ່ໄປ ເຮົາຈະມາເສັ້ນນີ້ ກໍຈະປະມານນີ້. ເມືອງນີ້ກໍຍັງຮົກ ຄືວ່າການລົງທຶນຢູ່ໃນເຂດນີ້ ຄັນຊິເວົ້າແທ້ນີ້ກໍຍັງບໍ່ທັນຫຼາຍປານໃດເດ້ນີ້ ເພາະວ່າມັນຍັງເຫັນຄືເກົ່າ ດິນນີ້ມັນຍັງຄືເກົ່າຢູ່ເນາະ ແຖວນີ້. ທີ່ຈິງແລ້ວນີ້ ຄັນສົມມຸດວ່າເຮົາມີເງິນເນາະ ເຮົາຢາກມາລົງທຶນນີ້ ເຮົາເໝາະສົມເດ້ ເຮົາຊິມາລົງທຶນຢູ່ນີ້ແຫຼະ. ເພາະວ່າຫຍັງຈັ່ງວ່າຊັ້ນ ນີ້ເພິ່ນເຮັດພື້ນຖານໂຄງລ່າງໄວ້ ມັນຄົບເບິດອະເນາະ. ຖະໜົນນີ້ກໍຄັກດີນີ້ ຖະໜົນນີ້ ດຽວນີ້ມັນດົນໄປແດ່ແລ້ວ ກໍເລີຍບໍ່ຢາກງາມປານໃດລະເດ້. ແຕ່ກີ້ນີ້ ໂອ້ ງາມໃສ ດຽວນີ້ກໍບໍ່ຢາກປານໃດລະເນາະ. ເຮົາຈະມາລົງທຶນຢູ່ນີ້ເນາະ ຄັນສົມມຸດວ່າມີເງິນ ສົມມຸດວ່າ ເພາະວ່າທາງດີ ນ້ຳປະປາມີ ໄຟຟ້າເຂົ້າຈັ່ງຊີ້ ທາງກໍກວ້າງຂວາງ ດິນມັນກໍສະຫວ່າງສະເຫວີຍດີຫັ້ນນະ ຕ້ອງເໝາະສົມເລີຍອັນນີ້ນະ. ເຮົາບໍ່ໄດ້ເງິນນຳເຂົາຈັກກີບເດ້ ເຂົາບໍ່ໄດ້ຈ້າງເຮົາໂຄສະນາເດ້. ຈະມາລົງຢູ່ນີ້ ນີ້ເນາະ. ສ່ວນທີ່ເພິ່ນກໍ່ສ້າງ ອັນນ່າ ທີ່ເຫັນແຕ່ກ່ອນຜ່ານມາກັບບ່ອນສວນສະໜຸກບຶງທາດຫຼວງນະ ຊື່ເພິ່ນແບບນັ້ນເດ້ ສວນສະໜຸກບຶງທາດຫຼວງ ບໍ່ແມ່ນບຶງທາດຫຼວງສວນສະໜຸກ ບຶງທາດຫຼວງສວນສະໜຸກຊັ້ນດອກເນາະ. ມີຄົນໄປຫຼິ້ນຂອງເພິ່ນຫຼາຍຢູ່ບໍ່ເນາະ? ຄົນລາວນີ້ແປກອັນໜຶ່ງນະເຈົ້າ ທຳອິດນີ້ເຮົາມັກຈະເຮີກັນນະເນາະ ເຮົາມັກຈະເຮີສິ່ງໃໝ່ໆ ແຕ່ວ່າບັດຫຼັງຈາກຫັ້ນໄປແລ້ວກໍທຳມະດາໄປ ກໍບໍ່ຕິ ຄັນມັນຍັງມີແຕ່ອັນເກົ່າຕະຫຼອດ. ສະນັ້ນ ເຈົ້າຂອງທຸລະກິດນີ້ຕ້ອງໄດ້ມີການອັບເດດຕະຫຼອດ ຈຶ່ງຈະບໍ່ເຮັດໃຫ້ຜູ້ຄົນເບື່ອເນາະເຈົ້າ. ກໍຈະປະມານນີ້. ເພິ່ນເຮັດເສັ້ນທາງໃໝ່ ດຽວນີ້ຮອດໃສແລ້ວເນາະຕອນນີ້ ເພາະວ່າລົດຍັງບໍ່ທັນໃຫ້ເຂົ້າໄປຫັ້ນເທື່ອ. ພີ້ ເຮົາຈະມາເຂົ້າເບື້ອງນີ້ພີ້ເນາະ. ພຸ້ນເນາະ ສວນສະໜຸກບຶງທາດຫຼວງ. ຄັກເດ້ ເພິ່ນເຮັດນີ້ເນາະ ມີຕົ້ນໄມ້ ມີໄຟເຍືອງທາງ ມີການຂີດເສັ້ນແຕ້ມເສັ້ນທາງດີ ເພິ່ນເຮັດມາດຕະຖານ ມີທາງຄົນຍ່າງ ເບິ່ງ ມັກຈົບໆງາມໆ ນັ້ນນະ ຕ່າງແຕ່ວ່າຍັງບໍ່ທັນໄດ້ມີການແບບວ່າລົງທຶນຫຼາຍ. ນີ້ກໍແມ່ນເສັ້ນທາງດຽວກັນຂອງບຶງທາດຫຼວງ ໂຄງການເພິ່ນເນາະ ທາງນີ້ກໍ ນີ້ລະ ກໍຊິປະມານນີ້ ຍັງບໍ່ທັນມີໃຜອັນນີ້ເທື່ອ. ບັດນີ້ເຮົາກໍເຂົ້າມາທາງນີ້ ແມ່ນຈະເປັນເສັ້ນທາງທີ່ຈະຕັດມາໃສ່ບຶງທາດຫຼວງ ຕະຫຼາດບຶງທາດຫຼວງເນາະ ນອນໃນເຂດນີ້ ເບິ່ງວ່າເພິ່ນສ້າງຮອດໃສແລ້ວ ທາງຄອນກຣີດນີ້ ເບື້ອງຂວາມືນີ້ສ້າງແລ້ວແລ້ວເນາະ ເບື້ອງນີ້ ໂອ້ ກຳລັງບຸກແລວທາງໃໝ່ເດີເຈົ້າ. ເຮັດເດ້ ເພິ່ນເຮັດຕໍ່ເນື່ອງຢູ່ເດ້ນີ້ ບຸກແລວທາງໃໝ່ ເອົາດິນມາໃສ່ໃໝ່ ຈະສ້າງຄອນກຣີດແບບນີ້ແຫຼະ ເພາະວ່າທາງມັນເປ່ເພຫຼາຍໃນຊ່ວງໜຶ່ງເນາະ ທາງເປ່ເພຫຼາຍ. ສະນັ້ນເພິ່ນເທຄອນກຣີດມານີ້ກໍຮອດແຖວຈຸດຕະຫຼາດບຶງທາດຫຼວງ ຈຸດນີ້ເນາະ. ມີແຕ່ວ່າເຟສຕໍ່ໄປກໍຄືສ່ວນທາງກາງບຶງທາດຫຼວງນີ້ ໄປຮອດບ່ອນເຮົາມາພຸ້ນແຫຼະ ແຖວທາງອັນ ຫຍັງເກາະ ອັນ ບ່ອນແຖວທາງຄອນໂດພຸ້ນນະ ເຮົາມາເມື່ອກີ້ນີ້ແຫຼະ ກໍຈະໄປອອກພຸ້ນ. ມາເບື້ອງນີ້ ນີ້ອັບເດດໃໝ່ກໍໄດ້ນີ້ເຈົ້າ ທ່ານຜູ້ຊົມເຫັນຢູ່ເນາະ ເປັນປະຕູໂຂງແບບເບື້ອງນັ້ນຫັ້ນແຫຼະນີ້ນະ ປະຕູໂຂງທາງເຂົ້າບຶງທາດຫຼວງ ກໍຈະປະມານແບບດຽວກັນ ສະໄຕແບບດຽວກັນເດ້. ລ່າສຸດເຈົ້າເນາະ ສຳລັບການອັບເດດໂຄງການ. ສ່ວນມານີ້ນີ້ ເຮົາເຫັນຢູ່ທາງຂ້າງທາງນີ້ ອັນນ່າຈະແມ່ນເປັນດິນຂອງເອກະຊົນນະຕິ ຕ່າງແຕ່ວ່າທາງນີ້ເປັນຂອງບຶງທາດຫຼວງເນາະ ເພາະວ່າຫຍັງ ເພາະວ່າເຫັນປະກາດຂາຍດິນເປັນຕອນຢູ່ຫັ້ນນະ ແຕ່ວ່າຖະໜົນນີ້ຍັງບໍ່ແມ່ນເດ້ເນາະ. ມີຫຍັງອັນນີ້ ເອົ້າ ອັນນີ້ຖືວ່າໜ້າຈະແມ່ນເປັນຮ້ານອາຫານຫຍັງບໍ ຈັກຢ່າງໜຶ່ງນີ້ແຫຼະເນາະ. ໂນນຫວາຍເນາະເຈົ້າທ່ານຜູ້ຊົມ ຖະໜົນໂນນຫວາຍ ຈື່ຊ່ອຍກັນໄວ້ເດີ. ມີລົດ EV car EV center ເນາະ ບ່ອນຂາຍລົດໄຟຟ້າ ກະຖືວ່າກະມີຫຍັງຫຼາຍຢູ່ເດ້ ເກີດຂຶ້ນເນາະ ຕ່າງແຕ່ວ່າມັນບໍ່ໄດ້ຢູ່ເປັນໂຄງການໃຫຍ່ຄືກັນກັບຢູ່ໃນອັນບຶງທາດຫຼວງຫັ້ນນະເຈົ້າ. ຄືກັນກັບຕຶກຄອນໂດມິນຽມໃຫຍ່ຫຍັງຫັ້ນນະ ຍັງບໍ່ທັນໄດ້ເຫັນເທື່ອ ເຫັນກະມາເລັກມານ້ອຍເນາະ. ສ່ວນກ່ຽວກັບພວກເຮືອນຊານບ້ານຊ່ອງກະທີ່ເກີດຂຶ້ນ ຮ້ານຄ້າ ຮ້ານຂາຍລົດ ຖືວ່າເກີດຂຶ້ນແລ້ວເຈົ້າທ່ານຜູ້ຊົມ. ເອົ້າ ນີ້ຖືວ່າເປັນການອັບເດດບຶງທາດຫຼວງລ່າສຸດ ອາດຈະບໍ່ໄດ້ລົງລົດເນາະ ແຕ່ວ່າກະຕາມເຮົາຫຼຽວເບິ່ງກະຊິພໍໆປານນັ້ນຫັ້ນນະເຈົ້າເນາະ. ນີ້ກະຄືໂນນຫວາຍເດີເຈົ້າທ່ານຜູ້ຊົມ. ເອົາລະ ຂໍຂອບໃຈທີ່ຕາມຮັບຊົມ ສະບາຍດີເຈົ້າ.